ມື້ນີ້ຊິພາທຸກຄົນມາເບິ່ງທຸລະກິດຂອງພໍ່ແມ່. ກ່ອນອື່ນໝົດກໍຕ້ອງອອກແຕ່ບ້ານປະມານ 2 ຫຼັກ. ຫຼັງຈາກອອກແຕ່ບ້ານໄດ້ເຄິ່ງທາງ ກະຖ່າຍຄລິບໃຫ້ທຸກຄົນມາວິວລະຫວ່າງທາງ. ພໍຍ່າງໄປຍ່າງມາກໍເລີ່ມຮູ້ສຶກເມື່ອຍແລ້ວນະ ເພາະວ່າຍ່າງ. ຕອນນີ້ກໍຮອດສວນມັນຂອງພໍ່ແມ່ແລ້ວເດີ. ນີ້ມາເບິ່ງນີ້ ຈີລໍ ຈີລໍມັນອອກແຕ່ລອກຄາບເນາະ ກຳລັງອອກໃໝ່ໆເລີຍ. ມັນກໍແອບສົງໄສເນາະ ມັນຄົງຄິດໃນໃຈວ່າ ເຈົ້າມະນຸດນີ້ມັນເຮັດຫຍັງ? ມັນຖ່າຍກູຫຍັງ? ເອີຍ ເຈົ້າມະນຸດ ເຈົ້າຈົ່ງຢຸດຖ່າຍວິດີໂອຂ້າດຽວນີ້ເນາະ. ນີ້ ຂ້າກຳລັງຈະແລ່ນໜີເຈົ້າແລ້ວດຽວນີ້. ໂອ້ຍ ຢ່າຕໍ່ ເບິ່ງອັນນີ້ຫາຊື້ໃຫ້ ຍັງຖ່າຍກູເນາະ. ນີ້ ມາເບິ່ງ ແມງກະເບືອ ເບິ່ງ ງາມບໍ່ທຸກຄົນ?